ໄປຕະຫຼາດກັນທຸກຄົນ. ໄປຕະຫຼາດເດີ ຕາກແດດໄປຕະຫຼາດ. ເອີຍ ຢ່າປິ່ນກູ. ວ່າງງານເກີນ ຊວນກັນໄປຕະຫຼາດ. ອັນນັ້ນລອຍລູກຄ້າຫັ້ນເດ້ ລູກຄ້າເຂົ້າໂຕະໜຶ່ງເລີຍ. ໄປເລາະຕະຫຼາດເລີຍ ລືມມາເປັນ ມີແຕ່ພວກງາມ ໆ ມີແຕ່ຄົນບໍ່ເຕັມໜ້ອຍໜຶ່ງ. ດຽວເຮົາຕັດພາບໄປຕອນຮອດຕະຫຼາດເລີຍເນາະ ເພາະວ່າເພື່ອຊິຍ່າງໄປມັນໄກ. ນີ້ທຸກຄົນ ຕອນນີ້ເຮົາກໍຮອດຕະຫຼາດເປັນທີ່ຮຽບຮ້ອຍແລ້ວ. ດຽວເຮົາຊິຖ່າຍໃຫ້ເບິ່ງວ່າເຂົາຂາຍຫຍັງແດ່ເນາະທຸກຄົນ. ຕອນນີ້ບ່າວແອກໍຫາເລາະເບິ່ງກ່ອນເນາະ ວ່າຊິຊື້ຫຍັງ ແຕ່ເປົ້າໝາຍຫຼັກໆຂອງບ່າວແອກໍຄືໝາກມ່ວງເນາະທຸກຄົນ. ນີ້ໝາກມ່ວງທີ່ເຮົາຊິຊື້ເນາະທຸກຄົນ ບໍ່ຮູ້ວ່າພັນອີ່ຫຍັງ ແຕ່ວ່າໜ່ວຍໃຫຍ່ໆ ທຸກຄົນເອີຍ ເບິ່ງຕິພຸ້ນ ໃຫຍ່ກວ່າແຂນບ່າວແອອີກ. ໜ່ວຍໜຶ່ງກໍບໍ່ແພງດອກເນາະ ຕົກຢູ່ປະມານ 15 16 ບາດ ບໍ່ກໍ 20 ບາດ ປະມານນີ້ແຫຼະທຸກຄົນເອີຍ. ບ່າວແອກໍເອົາໄປໜ່ວຍໜຶ່ງເນາະ ເອົາບໍ່ຫຼາຍດອກ ແລ້ວກໍ ເພາະວ່າບ່າວແອຊິໄປຊື້ບັກຕອງນຳເນາະ. ຂອງເຂົາມາຂາຍກໍຄືຫຼາຍແຮງທຸກຄົນໃນຕະຫຼາດນີ້ ເພາະວ່າຢາກມີຄົບເບິດທຸກຢ່າງພຸ້ນແຫຼະທຸກຄົນເອີຍ. ຕອນນີ້ເຮົາກໍຊື້ແລ້ວເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ໄດ້ເວລາກັບບາດນີ້ ຂາກັບກໍຊິໄດ້ຍ່າງກັບອີກເດ້ທຸກຄົນເອີຍ. ກ່ອນກັບກໍແວ່ເບິ່ງເຂົ້າຍຳອັນນີ້ກ່ອນເນາະທຸກຄົນ ວ່າເປັນຕາແຊບຄັກຂະໜາດເລີຍ ບໍ່ຮູ້ວ່າຍຳແມ່ນອີ່ຫຍັງເນາະ. ໄດ້ຫຍັງແດ່ ໄດ້ຫຍັງແດ່ມື້ນີ້? ບັກຕອງເນາະ 200 ບໍ່ໄດ້ເບິດພີ່ນ້ອງເອີຍ. ໄດ້ຫຍັງແດ່ຜູ້ນີ້ ໄດ້ຫຍັງແດ່? ໄດ້ຫຍັງ ເຂົາເອີ້ນວ່າຫຍັງ ໝາກຝຣັ່ງບໍ? ບໍ່ແມ່ນຕິ ໝາກສີດາ ແຕ່ບໍ່ຮູ້ພາສາໄທເຂົາເອີ້ນໝາກຫຍັງ. ເອີ ໝາກຝຣັ່ງເຂົາເວົ້າຖືກແລ້ວ. ເຂົາຄືດຳ.